ເຂົ້ານີ້ ຜີໄດ້ກິນກ່ອນເນາະ. ເຂົ້ານີ້ ໄດ້ແລ້ວ. ນອນຫຼັບແລ້ວ. ນອນຫຼັບແລ້ວບັດນີ້. ໃຜບໍ່ເປີດ? ຂ້ອຍນີ້ແຫຼະ. ໃຜເນາະຊິເປັນຜູ້ໂຊກດີຜູ້ນັ້ນເນາະ? ໂຊກດີໂຊກຮ້າຍ. ຫຼັງຈາກກິນເຂົ້າເສັດສິ້ນເປັນທີ່ຮຽບຮ້ອຍເນາະ ນີ້ນ້ອງລິດເພິ່ນກໍຊິເຮັດວຽກໃໝ່. ອັນນີ້ວຽກຢູ່ເຮືອນແມ່ນບໍ່? ໂດຍ. ຢູ່ເຮືອນມີຫຍັງກໍຢາກເຮັດໄດ໋ເນາະ. ເອົາ ຈະໄປຂ້າງເກົ່າອີກ. ອາດຊິຢູ່ຂ້າງນີ້. ໝາກພ້າວບໍ່ຫຼົ່ນໃສ່ຫົວອ້າຍບໍ່ນີ້? ໂອ້ ໝາກພ້າວພີ່ນ້ອງ. ໝາກພ້າວນີ້ເຄີຍເຮັດໃຫ້ອາລິດບາດເຈັບມາແລ້ວເດ້ ແມ່ນບໍ່ອາລິດ? ໂອ້ ອັນນີ້ຊິຕາກບໍ່? ເອີ ເກືອໝູ. ໂອ້ ເໝັນບໍ່? ກິນບໍ່ໄດ້ເນາະ ກິນບໍ່ໄດ້ກໍຄືຊິຕາກເກືອໝູ. ໂອ້ ເສຍດາຍເຂົ້າເດ້ເນາະ ເຂົ້າຫຼາຍ. ໂຮງສີຍັງໃຊ້ໄດ້ຢູ່ຕິ? ໃຊ້ໄດ້ຢູ່. ໂອ້ ສະແດງວ່າເຂົ້ານີ້ກໍຄືເຮົາສີເອົາເນາະ. ເຂົ້າເຂົາມາຊ່ວຍນີ້ນະ. ບໍ່ ເຂົ້າເກົ່າ ບໍ່ແມ່ນເຂົ້າໃໝ່. ເອີ ນີ້ຄືເຮົາມາເຂົ້າທີ່ເຂົາມາຊ່ວຍນັ້ນເດ້ນີ້ນະ. ນີ້ກໍຊິເກືອໝູ. ໝູອາລິດຈັກໂຕ? ໂຕໜຶ່ງ. ໂຕໜຶ່ງ. ໝູຕອນເກືອຕອນນັ້ນແຫຼະ. ເອີ ໃຫຍ່ແລ້ວບໍ່ດຽວນີ້? ໃຫຍ່ແລ້ວ. ເອີ ເປັນສາວແລ້ວເນາະ. ໝູເປັນສາວແລ້ວ ອາລິດກໍເປັນສາວແລ້ວພີ່ນ້ອງເອີຍ. ອາລິດຈັກປີແລ້ວອາລິດ? 18 ບໍ່? 50. ໂອ້ຍ ເວົ້າອີ່ສັງກໍໄດ້ 50. ເຂົ້ານີ້ຜີໄດ້ກິນກ່ອນເນາະ. ເຂົ້ານີ້ ຈັ່ງວ່າ ອ້າຍບໍ່ຮູ້ຄືກັນ. ເຮົາເອີຍກິນ. ເຂົາວ່າຜີກິນກ່ອນ. ເຂົາເວົ້າໄດ໋. ກໍມັນຕິດມືແບບນີ້ ຜີກິນກ່ອນ. ໂອ້ ຜີມັນຍົກແບບນີ້ ແນວນັ້ນ. ແລ້ວຕິດມື ຄັນເວລາເຮົາຈັບນະ ໃຜພາເວົ້າ? ແມ່ຂ້ອຍ. ໂອ້ ແນວນັ້ນ. ໂອ້ຍ ລອງເບິ່ງເຂົ້າໂຕ ເຂົ້າມັນເຢັນ ມັນກໍແນວນີ້ແຫຼະ. ລອງເບິ່ງໂລດເຂົ້າເຈົ້ານະ ຄັນມັນເຢັນໆ ເອົາໃສ່ຖົງຢາງ ມັນບໍ່ມີ ມັນອົບ ມັນອົບແລ້ວອາຍເຂົ້າມັນຖືກຖົງຢາງນັ້ນ ເວລາມັນເນົ່າມັນຫຍັງກໍແບບນີ້ແຫຼະ ມັນກໍຕິດມືໝົດນັ້ນແຫຼະ. ອໍ ວ່າຕິດມືແບບນີ້ລະ. ຄຳເວົ້າຂອງຄົນບູຮານກໍຈັ່ງຊັ້ນແຫຼະ. ມັນຢາກຕາຍ. ບໍ່ແມ່ນ ມັນຕິດມື ມັນບໍ່ໄດ້ໝາຍຄວາມວ່າຜີກິນ. ກໍຜີແຫຼະເຮັດງານໃຫ້ຜີ. ແນວນັ້ນ. ເອີ. ໂອ້ຍ ແຕ່ບໍ່ເຮັດງານໃຫ້ຜີ ເຂົ້າໃສ່ຖົງຢາງ ເຂົ້າງານດອງກໍຕິດ ກໍຕິດແນວນີ້ແລ້ວ ຕິດຄືກັນນີ້ແລ້ວ. ເອົາໄປໄວ້ໃສບັດນີ້ ໄປຕາກ. ພີ່ນ້ອງ ອັນນີ້ຄືເຂົ້າເພິ່ນເຮັດງານລະປືບນັ້ນ ແຕ່ວ່າມັນເຫຼືອເຂົ້າມາຊ່ວຍໂຕນີ້ ອັນນີ້ເພິ່ນຊິເອົາໄປຕາກ. ຕາກຢູ່ນີ້ແຫຼະ. ນີ້ເລີຍ. ໄກ່ ໄກ່ກິນໝົດ. ໄກ່ຫຼາຍຢູ່ບໍ່ໄກ່ເຈົ້າ? ຫຼາຍຢູ່. ຫຼາຍຢູ່ເນາະ. ໂອ້ ປີນີ້ອີ່ສັງກໍອຸດົມສົມບູນເນາະ ເຂົ້າກໍຫຼາຍ ໄກ່ກໍຫຼາຍເນາະ. ໄດ້ແລ້ວເນາະ ໂທລະສັບອັນນີ້ເນາະ. ໄດ້ແລ້ວ. ໄປແປງໃຫ້ຮຽບຮ້ອຍແລ້ວ. ລອງຟັງສຽງເບິ່ງດູ ໄດ້ແທ້ບໍ່? ເມື່ອກີ້ນີ້ບໍ່ໄດ້ຖ່າຍຄລິບພີ່ນ້ອງ ແປງສຽງໃຫ້ນ້ອງເພິ່ນ ເພາະວ່າເພິ່ນເກືອບຢູ່ກໍບໍ່ໄດ້ ກິນກໍບໍ່ເປັນແຫຼະ. ເອົາລອງເບິ່ງສຽງ ເອົາລອງສົ່ງດູ ລອງສົ່ງສຽງເບິ່ງດູ. ເອົາສົ່ງໄປໃຫ້ອ້າຍກໍໄດ້ ເອົາເຟສອ້າຍເອົາ. ໂອ້ຍ. ເອົາ ຊິເປັນຫຍັງ? ເອົາລອງສົ່ງເບິ່ງເອົາ. ອ້າຍ. ອີ່ຫຍັງ? ອີ່ຫຍັງອ້າຍ? ຂຽນບໍ່ດັງ ຢ່າໄດ້. ຂຽນບໍ່ໄດ້. ອ້າຍ ເປັນແລ້ວ. ອີ່ຫຍັງເປັນແລ້ວ? ໄດ້ແລ້ວ. ນອນຫຼັບແລ້ວ. ນອນຫຼັບແລ້ວບັດນີ້. ໂອ້ ແຕ່ລະມື້ຕ້ອງໄດ້ຫຼິ້ນສົ່ງສຽງນີ້ບໍ່? ຮະ? ລອງສົ່ງຫາອ້າຍເບິ່ງດູເອົາ ມັນຊິດັງບໍ່? ນອນໄດ້ແລ້ວ. ລອງເບິ່ງດູ ລອງສົ່ງເບິ່ງດູ. ສະບາຍດີຢູ່ຊີ້ ເອົາລອງເບິ່ງ ໄປ ເອົາໄປເບິ່ງ ໄປເບິ່ງ. ສະບາຍດີຈ້າ. ມັນຊິຕິ່ງໃຫ້ຢູ່ບໍ່? ຄືບໍ່ຕິ່ງບໍ່ຕັງນະຊະ ມັນຍັງບໍ່ມານະ. ບໍ່ໄດ້ເປີດເນັດ. ສະບາຍດີຈ້າ. ໃຜບໍ່ເປີດ? ຂ້ອຍນີ້ແຫຼະ. ໃຜພາເຮັດອັນນັ້ນກໍເປີດນະແມ່. ເພິ່ນເຮັດນະ. ໂອ້ ສັນຍານໂຕອີນີ້ ຍັງບໍ່ໄດ້ເລີຍນີ້ເນາະ ບໍ່ໄດ້ນີ້ເນາະ. ເຮົາມາເວົ້າເລື່ອງຈິງໆ ຈັງໆ ຈັກບາດເນາະ ພີ່ນ້ອງເນາະ. ເອົາ ອາລິດ ປະກ່ອນໂທລະສັບນີ້ ອ້າຍຊິຖາມນີ້ ຖາມ ອ້າຍຊິຖາມ ຖາມແຫຼະເນາະ. ຕະຫຼອດເວລາທີ່ອ້າຍມາຖ່າຍຄລິບເຈົ້ານີ້ກະຈັກປີແລ້ວ ອາລິດ ຈື່ໄດ້ບໍ່? ຈັກປີ 3 ປີ 4 ປີ 5 ປີ. ອ້າຍມາຖ່າຍເຈົ້າຕັ້ງແຕ່ປີ 2021 ອັນນີ້ກະຊິ 2025 ຍ່າງ 26 ແລ້ວເດ້ເນາະ. ຈັກປີແລ້ວເຈົ້າວ່າ? ຫຼາຍປີ 4 ປີເດ້ 4 ປີ. 4 ປີ. ເຈົ້າຍັງຈື່ໄດ້ຢູ່ບໍ່ ຮູບສະໄໝເຈົ້ານ້ອຍໆ? ເອົາມາເຈີທຳອິດ ເອົາປະກ່ອນໂທລະສັບມາ ແລ້ວຈັ່ງຫຼິ້ນ. ຍັງສຽງດັງຢູ່. ເຈົ້າປ່ຽນໄປຫຼາຍບໍ່? ຫຶ? ປ່ຽນໄປຫຼາຍບໍ່? ປ່ຽນ ປ່ຽນ. ເອົ້າ ໜ້າຕາມັນກໍປ່ຽນ. ເອົາມານັ່ງຂ້າງພີ້ ມັນຈັ່ງອັນນັ້ນ. ນັ່ງຂ້າງນີ້ກໍໄດ້. ເອົາມາ ມາ ປິ່ນໜ້າມາຫາອ້າຍພີ້. ປ່ຽນໄປຫຼາຍບໍ່? ປ່ຽນໄປຫຼາຍເນາະ ແມ່ນບໍ່? ເຮົານີ້ປ່ຽນນະ. ປ່ຽນຫຍັງ? ເອົ້າ ປ່ຽນໜ້າຕາ. ໜ້າຕາກໍງາມຂຶ້ນກວ່າເກົ່າເນາະ. ເຈົ້າເຄີຍເບິ່ງຢູ່ບໍ່ຄລິບເກົ່າໆ ເຈົ້າແຕ່ກ່ອນ? ເອີຍ ເຮົາ ເຂົ້າຫົວ ເຂົ້າຫົວ. ໃຜຊິຫົວ? ເຂົ້າຫົວ ເຂົາຍົງຢູ່ວ່າ ຄືມິກເລີຍຫວາ? ຄືນາງມິກຫວາ? ເຂົາວ່າຊິບໍ່? ໂອ້ຍ ຜົມກູດ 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 ຜົມຢິກ ມັນກໍຕ່າງກັນເນາະ ແຕ່ກ່ອນກັບດຽວນີ້. ດຽວນີ້ພັດງາມ ມີສະເໜ່ ດຽວນີ້ ໜ້າຮັກດຽວນີ້ ແມ່ນບໍ່? ໂອ້ຍ ເຮົາບໍ່ໄດ້ໜ້າຮັກ ບໍ່ໄດ້ງາມ. ງາມ ໜ້າຮັກ. ໂອ້ ງາມສັງອັນນີ້ ເບິ່ງດູນີ້ ອຶ້ງລຶ້ງຢູ່ໃນນີ້. ຫຼັງຈາກທີ່ຖ່າຍມາເນາະ ຖ່າຍຄລິບມາທັງໝົດນີ້ 4 ປີ ພີ່ນ້ອງເນາະ ກໍຈົນນ້ອງອາລິດໂຕເປັນສາວເນາະ ງາມອໍລາດຽວນີ້ເນາະ. ນ້ອງເພິ່ນກໍອາຍຸກໍໄດ້ບໍ່ 20 ປີ? ເວົ້າຄວາມຈິງ. ຮະ? ເອົາສຳມະໂນຄົວມາໃຫ້ເບິ່ງດູ. ສຳມະໂນຄົວເຮົາ ເຂົາວ່າ 50. ໃຜພາເວົ້າແນວນັ້ນ ສຳມະໂນຄົວ? ພໍ່ຂ້ອຍ 25 50. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ອາລີແຫຼະ ເຂົາຫາກະເອົາແລ້ວ ເຂົາເບິ່ງອາຍຸຕາມນັ້ນນະ. ເຂົາວ່າເຈົ້າອະ 50 ລຸ້ນພໍ່ເຮົາອີກ. ໃຜເວົ້າ? ເອົາ ເຂົາເບິ່ງ. ບໍ່ແມ່ນ ບໍ່ຢາກເຂົາເວົ້າຢອກເຈົ້ານັ້ນ ເຂົາຢາກຢອກເຈົ້າ. ບໍ່ໄດ້ຢອກເລີຍ ເຮືອນຫຼັງນັ້ນກັບພໍ່ລາວ 25 ລູກ 60. ບໍ່ໄດ້ຢອກ. ແມ່ນໃຜພາໄປເຮັດແບບນັ້ນ? ເຂົາຂຽນບໍ່ຖືກ. ເຂົາຂຽນບໍ່ຖືກອັນນັ້ນນະ ແມ່ນບໍ່? ເຂົາຂຽນບໍ່ຖືກແລ້ວແບບນັ້ນເນາະ. ໃຜຊິເວົ້າວ່າອັນນີ້ 50 ເຈົ້ານີ້ໜ້າຈະປະມານຫຼັກບໍ່ຮອດ 20 ດອກ ອ້າຍວ່າ ປະມານ 18 19 ປະມານນີ້ແຫຼະເນາະ ທ່ານຜູ້ຊົມເນາະ. ເບິ່ງຊ່ວຍກັນເນາະ ປະມານນີ້ ແລ້ວກະ 3-4 ປີທີ່ຜ່ານມາ ອາລິດບໍ່ເຄີຍເວົ້າຈັກເທື່ອເລື່ອງຄວາມຮັກເລື່ອງຫຍັງເນາະ. ບັດມາມື້ນີ້ຫາກະໄດ້ຍິນເນາະ ຫາກະໄດ້ຍິນເພິ່ນເປີດໃຈວ່າ ຄັນວ່າງາມວ່າ ບໍ່ແມ່ນໂທລະສັບອ້າຍຕິ່ງນີ້ນະ ນີ້ ໜ້າຮັກຄັບ ເຫັນບໍ່? ສົ່ງໃຫ້ເບິ່ງນີ້ ສົ່ງໃຫ້ເພິ່ນ ສົ່ງໃຫ້ ລາວວ່າໜ້າຮັກຄັບ ເຫັນບໍ່? ຊິຕິດຕໍ່ໃຫ້ອີ່ຫຼີໄດ໋. ອ້າວ ເຈົ້າວ່າບໍ່ມີແຟນເນາະ. ຕິດຕໍ່ໂລດ. ເຈົ້າວ່າບໍ່ມີ ຕ້ອງການເປີດໃຈຫັ້ນວ່າເນາະ ອາລິດຕ້ອງການເປີດໃຈ ໃຫ້ຜູ້ບ່າວຕ່າງປະເທດມາລົມເນາະ ບ່າວລາວ ບ່າວໄທ ບ່າວໃສກໍລົມໝົດ ເພິ່ນວ່າ ຂໍພຽງແຕ່ວ່າຈິງໃຈ ຈິງຈັງ. ແຕ່ຜ່ານມາມີແຕ່ໄອ້ຕຸກມາຕົວະ ເພິ່ນວ່າ ວ່າຊິຕິດຕໍ່ຜູ້ບ່າວໃຫ້ ງຽບກິບ ງຽບກິບເນາະ. ຢາກຖາມຄວາມໃນໃຈ ຄວາມຮູ້ສຶກໃນໃຈຂອງນ້ອງວ່າ ເປັນຫຍັງມາມື້ນີ້ຄືຢາກເປີດໃຈ ຢາກມີແຟນ ຢາກມີຄອບຄົວ? ຮະ? ຢາກມີ ເຂົາມີ ເຂົາວ່າເຮົາເຖົ້າ. ໂອ້ ສາເຫດຍ້ອນ ເຮົາອາຍແລ້ວ ເຮົາໄປຫຼິ້ນ ໂອ້ຍ ເຖົ້າແລ້ວ ມີຄົນເອົາ ມີຄົນມາຫຼິ້ນ ເຂົາບໍ່ມັກເນາະ ເຂົາຢາກຫຼິ້ນປະມານ 14 15 ໂອ້ 13 ຂຶ້ນໄປ ສ່ວນເຮົາແລ້ວເຂົາວ່າ ບໍ່ມີໃຜເອົາເລີຍເຈົ້ານະ. ອັນນັ້ນ. ເຮົາກັບໝູ່ເຮົານະໄປຫຼິ້ນກັນແລ້ວ ຫົວກັນ ບໍ່ມີຜົວ ເຂົາວ່າ. ເຂົາວ່າເຈົ້າບໍ່ມີຜົວ. ບໍ່ມີໃຜເອົາແລ້ວ ບໍ່ມີໃຜລົມແລ້ວຊິບໍ່? ໂດຍ. ເຈົ້າຊິໄປຊ່າເຂົາເຈົ້າຫຍັງ? ເຂົາເຈົ້າກໍງາມຢູ່ແລ້ວເນາະ. ມາຊ່າ. ຮະ? ຊ່າເຂົາ ເຂົາມີ ເຂົາມີຫຍັງ? ເຂົາມີຜົວນະ. ເອີ. ແຕ່ເຈົ້າກໍຢາກໄດ້ຄືກັນບໍ່? ເອີ. ໂອ້ ພີ່ນ້ອງ ຢາກໄດ້ຜົວຄືກັນ. ຕາຍ. ຢາກມີຜົວຄືກັນເດີພີ່ນ້ອງເດີ. ອາລິດປ່ຽນໄປ ອາລິດປ່ຽນໄປ. ຕົກມາປີນີ້ອາລິດຢາກມີຄອບຄົວເນາະ. ມີຄອບຄົວ. ແລ້ວກໍຖາມເຈົ້ານັ້ນແຫຼະເນາະ ເຈົ້າຢາກມີຄອບຄົວ ຢາກໄດ້ນີ້ຍ້ອນຕົວເອງມັກບໍ່ ຫຼືວ່າຍ້ອນໄທບ້ານໄທເມືອງເວົ້າ? ເຈົ້າເອງນີ້ເຈົ້າພ້ອມແລ້ວບໍ່? ພ້ອມແລ້ວ. ເວົ້າຄວາມຈິງ. ເອີ ຄວາມຈິງພ້ອມແລ້ວ. ເອີ ພ້ອມທີ່ຈະມີຄອບຄົວ. ຖ້າສົມມຸດເຂົາເຈົ້າມາຂໍນີ້ກໍຕົກລົງປົງໃຈເລີຍ ມັກ ຖືກໃຈແລ້ວກໍມາ. ຖ້າບໍ່ຖືກໃຈແລ້ວເມືອ. ເອົາກໍເມືອ. ກໍບໍ່ ຄັນຊັ້ນເຮັດແນວໃດຊະ? ສົມມຸດຜູ້ມາເຂົາເຈົ້າກໍເສຍໃຈແລ້ວ. ແລ້ວຜູ້ທີ່ມາເຂົາຖືກໃຈຂ້ອຍຢູ່ບໍ່? ຢ້ານເຂົາບໍ່ຖືກໃຈ. ໂອ້ ຄັນບໍ່ຖືກໃຈເຮັດແນວໃດຊິມາໄດ້? ກໍມາເບິ່ງຕົວຈິງແລ້ວບໍ່ຖືກໃຈແລ້ວກໍຢ້ານ ເມືອ. ບໍ່ແມ່ນຈັ່ງຊັ້ນແຫຼະເນາະ. ເຂົາເຈົ້າກໍຕ້ອງເບິ່ງຮູບເບິ່ງຫຍັງກ່ອນແຫຼະເນາະ. ຮູບໃນຮູບກ້ອງແຕ່ງ. ກ້ອງແຕ່ງກໍບໍ່ກ່ຽວ ກ້ອງແຕ່ງກັບອັນນັ້ນເນາະ ໂຕຈິງກັບກ້ອງແຕ່ງກໍຄືກັນນັ້ນລະ ມັນບໍ່ ບໍ່ໄດ້ຄືແຫຼະ. ມັນບໍ່ ຄວາມໝາຍຄືມັນບໍ່ຫຼຸດລື່ນກັນປານໃດດອກ ໄຂ່ເປັດກັບໄຂ່ໄກ່ເທົ່ານັ້ນແຫຼະ. ເພາະວ່າເຂົາຕິດຕາມຜົນງານເຈົ້ານີ້ມາແຕ່ດົນແລ້ວເນາະ ບັດນີ້ເຂົາຍິ່ງຢາກເຫັນ ແຮງຢາກມາເຫັນໂຕຈິງ. ຄືຢູ່ເມືອງນອງກໍຍັງຄືກັນ ມີຄືກັນ ລຸ້ນອ້າຍ ລຸ້ນອ້າຍຂອງອ້າຍ ລາວເວົ້າວ່າ ໂອ້ ມີຜູ້ໜຶ່ງຢູ່ບົວລະພາ ຂ້ອຍມັກແຮງ ມັກເບິ່ງຂະໜາດ ມີຫຼາຍຄົນໄດ້ມັກເບິ່ງໄດ໋. ເຂົາວ່າ ໂອ້ ເບິ່ງຄລິບໃຜວະ ຄລິບໃຜກໍບໍ່ຄັກສ່ຳຄລິບອາລິດ ເຂົາວ່າ. ຢາກໃຫ້ອາລິດມາແກງໜໍ່ໄມ້ໃຫ້ກິນເດ້ ເຂົາບອກ. ຊິວ່າຈັ່ງໃດເນາະ ອາລິດບໍ່ເຄີຍ ບໍ່ໄປໃສມາໃສ. ຄັນອາລິດໄປໃຄແນ່ເນາະ ໄປຄືອັນ ຫຼາຍໆຄົນຜ່ານມາທີ່ອ້າຍໄປຖ່າຍຄລິບນີ້ ເຂົາເຈົ້າຈະ ເວລາອ້າຍມາຮັບແລ້ວເຂົາເຈົ້າຈະໄປ ໄປແລ້ວເຂົາເຈົ້າກໍຈະເຮັດໂຕແບບສະບາຍ ອ້າຍບອກເຮັດຫຍັງກໍເຮັດໝົດ ແລ້ວກໍກ້າເຂົ້າຄູ່ເຂົ້າຄົນ ມັນກໍເກັ່ງ ມີວິວັດທະນາການຂຶ້ນຫຼາຍ. ຄືສາມສາວບ່ອນອ້າຍໄປຖ່າຍ ອ້າຍກໍໃຫ້ລົມຄົນ ຄວາມໝາຍຄືອ້າຍບໍ່ໄດ້ໃຫ້ລົມ ຄວາມໝາຍຄືເຂົາທັກມາລົມເອງ ຄຸຍເອງ ເຂົາເຈົ້າກໍເອັນດູ ເຂົາເຈົ້າຮັກແພງເນາະ ເຂົາເຈົ້າກໍຊື້ຕູ້ໃຫ້ ຕູ້ໃສ່ເຄື່ອງເນາະ ຄົນລະໜ່ວຍເລີຍເດ້ ຕູ້ໃສ່ເຄື່ອງຄົນລະໜ່ວຍ ແລ້ວກໍມີໂທລະທັດ ພັດລົມ ຕູ້ເຢັນ ຕູ້ຊັກຜ້າເນາະ. ດຽວນີ້ເຈົ້າຍັງບໍ່ມີຕູ້ຊັກຜ້າເນາະ ຍັງບໍ່ມີເນາະ. ຄັນມີຕູ້ຊັກຜ້ານີ້ສົມບູນແລ້ວແຫຼະເນາະ ແມ່ນບໍ່? ຍັງບໍ່ສົມບູນຢູ່ ຍັງບໍ່ມີຜົວ ຍັງຢາກໄດ້ຜົວຢູ່ ພີ່ນ້ອງ ພີ່ນ້ອງເອີຍ. ນ້ອງມີເຟສບໍ່ ເຂົາຖາມມາ. ມີ. ນີ້ ເອົາໃຫ້ບໍ່? ຮະ? ເອີ. ເອົາໃຫ້ອີ່ຫຼີບໍ່? ນີ້ຊິສົ່ງຮູບລາວໃຫ້ເບິ່ງ. ເອົາເຊື່ອມໃຫ້ອ້າຍດູ ເຊື່ອມໃຫ້ອ້າຍແດ່. ເອົາເຊື່ອ ເຊື່ອມ ເຊື່ອມອັນໄວຟາຍ ໄວຟາຍ ເຊື່ອ ເອົາເຊື່ອ ເຊື່ອມໄວຟາຍ ອ້າຍຊິເປີດໄວຟາຍ. ເປີດແລ້ວ ເປີດແລ້ວບໍ່? ເປີດແມ່ນ ໂທກໍໄດ້ ໂທຫາລາວ ໃຫ້ເຈົ້າເຫັນຕົວຈິງ. ຊິເປັນຫຍັງ ອ້າຍກໍລົມນຳນີ້. ໂອ້ຍ ບໍ່ເອົາ ເຮົາບໍ່ຢາກເວົ້າ. ຮະ ນີ້ໄດ້ຊິມີຜູ້ບ່າວຊະໄປ ຢ່າວ່າຜູ້ດຽວເຮົາ. ບໍ່ ກໍສະບາຍດີອ້າຍ ຊິທຳມະດາກໍໄດ້. ໃສ່ ເປີດແລ້ວ ບໍ່ແມ່ນໄວຟາຍເດືອນນີ້ ຮອດສະປອດ ຮອດສະປອດ. ໂອ້ຍ ເອົາຮອດສະປອດ ຮອດສະປອດ ອາລິດເອີຍ. ເອີ ລືມອັນນີ້ ຂ້ອຍວ່າໄອ້ຄົນດຽວກັນ. ໃສ ນີ້ເນາະ. ເປີດແລ້ວບໍ່? ອ້າຍກໍງົງແຫຼະ ໄປເຊື່ອມຄືບໍ່ໄດ້. ເຊຍ ນີ້ບອກມາຂຶ້ນມາກິນ ມັນຂຶ້ນມາ. ເຊຍ ເດີ ຊິໂທຫຼິ້ນນຳລາວເດີ. ເອົາ ໂທຫຍັງ ເອົາ ເຮົາຍັງ ນັ່ງຢູ່ນີ້. ບໍ່ ເຮົາໄລ່ ເອີ ໄລ່ໄກ່ ເອົາໄປໄລ່ໄປ. ໂທຫຼິ້ນເນາະ FC ເນາະ ຮັກແພງກັນ ຮັກແພງແບ່ງປັນ. ເອົາລອງໂທຕຣູດນີ້ ຕຣູດ ເອີຍ ກຽມໜີລະຕຣູດ. ຢ່າເວົ້າແນວນັ້ນໄດ໋. ແລ້ວເລີຍ. ສະບາຍດີ. ສະບາຍດີອ້າຍ. ເຮັດອີ່ຫຍັງຢູ່ນໍ? ເພິ່ງປ່ອຍກຸ້ງເສັດຄັບ. ໂອ້ ປ່ອຍກຸ້ງ ພໍດີເລີຍ ອາລິດຢາກກິນກຸ້ງ. ອໍ ມັນກຳລັງເພິ່ງປ່ອຍຄັບ ຕົວນ້ອຍໆ. ອໍ ຄັບຜົມ. ເອົາ ເປີດກ້ອງແດ່ ຢາກໃຫ້ນ້ອງສາວເບິ່ງ. ດຽວກ່ອນຄັບ. ນ້ອງສາວເພິ່ນກໍ ໂທລະສັບບໍ່ເຫັນ. ນ້ອງສາວເພິ່ນກໍຂີ້ອາຍ. ໂທລະສັບເຈົ້າບໍ່? ໂອ້ ສັນຍານບໍ່ຄ່ອຍດີເດນີ້ ສັນຍານບໍ່ແຮງ ຕູດໆແລ້ວ. ແລ້ວ ອາລິດຫຼອດໄປ. ເປັນຫຍັງຄືອາຍ? ຮະ? ອາຍ ໃຫ້ລົມຄົນດຽວເຮົາບໍ່ອາຍ. ອ້າວ ລົມກັບອ້າຍນີ້ໃຜອາຍ? ນີ້ໄງ. ໂອ້ ອາຍກ້ອງນີ້. ອາຍເຮັດຫຍັງກ້ອງ? ບໍ່ຕ້ອງອາຍ. ເອົາຫຼັງກ້ອງບໍ່? ຫຼັງໄມບໍ່? ອາຍເຮັດຫຍັງ? ບໍ່ແມ່ນແນວອາຍອີ່ຫຼີ. ຄົນຢາກມີແຟນພັດຂີ້ອາຍ ຢາກລົມເພິ່ນພັດຢາກລົມອັນນ່າ ຄົນດຽວ ແບບບໍ່ມີໃຜເຫັນນຳ ອັນນັ້ນເພິ່ນມັກ ແມ່ນບໍ່? ເຂົາລົມແນວນັ້ນລະເປັນແນວໃດ? ນັ່ງລົມນອນລົມກໍໄດ້ບາດນະ. ລົມເລື່ອງຫຍັງລະເອົາ? ເລື່ອງຫຍັງ? ເອົາເລື່ອງທົ່ວໄປ. ເລື່ອງທົ່ວໄປ. ເອີ ໂອ້ຍເນາະ ເລື່ອງລົມໄປເລື້ອຍໆ ເພິ່ນວ່າເນາະ. ແຕ່ເຈົ້າເຊື່ອບໍ່ວ່າຄົນງາມໆນີ້ຊິບໍ່ມີແຟນ? ຂ້ອຍບໍ່ມີ. ບໍ່ມີເປັນຕົວເປັນຕົນເນາະ. ມີແຕ່ແຊັດມາລົມຊື່ໆລະມີ. ບໍ່ເຄີຍມີຕົວຈິງຈັກເທື່ອ. ໂອ້ ບໍ່ເຄີຍມີໃຜມາຈີບມາລົມຕົວຈິງຈັກເທື່ອເລີຍພີ່ນ້ອງເອີຍ. ຖືວ່າເພິ່ນກໍເປີດໃຈແລ້ວເດີ ເປີດໃຈໃຫ້ FC ທຸກທ່ານເນາະ ສາມາດມາຈີບນ້ອງໄດ້ ຈີບນ້ອງໄດ້ ຖ້າເຫັນຕົວຈິງມັກຮັກກັນກະໂອເຄ ເພິ່ນວ່າ ເປັນແຟນກັນໄດ້ ຕົກລົງກັນໄດ້ ບອກພໍ່ແມ່ມາຂໍໂລດເນາະ. ໂດຍ. ຄັນຮັກແທ້ບອກພໍ່ແມ່ມາຂໍບໍ່? ເອົາ ລອງເວົ້າເບິ່ງເອົາ. ຖ້າຮັກແທ້ກໍບອກພໍ່ແມ່ມາຂໍເດີ. ແນ່ ພີ່ນ້ອງເດີ. ຖ້າບໍ່ຮັກກໍບໍ່ເປັນຫຍັງ. ຖ້າບໍ່ຮັກກໍບໍ່ເປັນຫຍັງເນາະ. ເປັນພີ່ເປັນນ້ອງກັນໄດ້. ໂດຍ. ນີ້ພີ່ນ້ອງ ໄດ້ເຫັນຕົວຈິງຂອງນ້ອງອາລິດແລ້ວ ເພິ່ນບອກແລ້ວເດີນີ້ເດີ. ແລ້ວຜູ້ບ່າວຫຼາຍຄົນໝາຍປອງກໍຟ້າວມາເດີພີ່ນ້ອງເດີ. ພໍຂຶ້ນລົດເມກໍລັດມາ ພໍຂຶ້ນລົດໂດຍສານກໍລັດມາ ພໍຂີ່ລົດຈັກກໍຂີ່ມາເນາະ. ບ້ານນ້ອງຢູ່ບ້ານໃໝ່ນີ້ແຫຼະ ບໍ່ແມ່ນໂປຣໂມດເດີນີ້ເດີເນາະ. ແຕ່ວ່ານ້ອງສາວເຮົາກໍຖືວ່າ 3-4 ປີແລ້ວ ເພິ່ນທີ່ມາຖ່າຍ ເພິ່ນກໍຍັງຄອງຄວາມໂສດໄວ້ຢູ່ ແລະເພິ່ນກໍໄດ້ເຫັນຍາດຕິພີ່ນ້ອງ ເຫັນຄົນໃນບ້ານເວົ້າວ່າ ເອີ ຍັງແຕ່ທາເຈົ້ານີ້ແຫຼະຢູ່ໃນບ້ານນີ້ບໍ່ມີຄອບຄົວເນາະ. ນ້ອງສາວເພິ່ນລະຄຶດອາຍ ເລີຍຢາກມີຄອບມີຄົວ. ໂອ້ຍ ເຂົາບໍ່ມັກຄົວດັກເລີຍຜູ້ບ່າວ. ຮະ? ທີ່ຈິງກໍເພິ່ນກໍບໍ່ແມ່ນດອກວ່າເປັນຍ້ອນວ່າຄົນອື່ນເວົ້າເນາະ. ທີ່ຈິງເພິ່ນກໍແບບພ້ອມແລ້ວເພິ່ນວ່າເນາະ ພ້ອມຊິເປີດໃຈ ພ້ອມຊິໃຫ້ຜູ້ຊາຍທີ່ດີເນາະ ພ້ອມຈະມາຊັບພອດ. ຖ້າຄົນທີ່ເຂົ້າມາໃນຊີວິດນ້ອງ ຕ້ອງເປັນຄົນທີ່ ຄວາມໝາຍຄື ດຽວນີ້ມີຄວາມສຸກຢູ່ແລ້ວ ຖ້າໃຜທີ່ຈະເຂົ້າມາດູແລຫົວໃຈນ້ອງ ຕ້ອງເປັນຄົນທີ່ເຮັດໃຫ້ນ້ອງມີຄວາມສຸກຫຼາຍກວ່ານີ້ແມ່ນບໍ່? ຮະ? ຮະ? ໂດຍ. ເອົາລອງເວົ້າເບິ່ງ ເອົາ ຝາກບອກ FC ເບິ່ງ. ບອກໄດ້ເລີຍ. ເອົ້າ ສົມມຸດວ່າໃຜທີ່ຈະເຂົ້າມາໃນຊີວິດເຈົ້າ ຕ້ອງເປັນຄົນ ແບບໃດ ແລ້ວກໍຕ້ອງໃຫ້ມີຄວາມສຸກບໍ່ ຫຼືວ່າຕ້ອງໄດ້ໄປເຮັດໄຮ່ເຮັດສວນນຳກັນ? ມັກຄົນແບບໃດ ແລ້ວເຈົ້າຈຶ່ງມີຄວາມສຸກ? ແບບໃດກໍໄດ້ ເຮົາຮັກ ເຮົາກໍມີຄວາມສຸກ. ເຮົາບໍ່ໄດ້ຮັກ ເຮົາກໍບໍ່ມີຄວາມສຸກແລ້ວ. ຖ້າສົມມຸດເຈົ້າເປີດໃຈປຸບ ເຈົ້າພ້ອມທີ່ວ່າຈະໄປຢູ່ ຫຼືວ່າພ້ອມແຕ່ງງານກັບຄົນຄົນນັ້ນແຫຼະ ກໍຄືເຈົ້າມີຄວາມສຸກແລ້ວແມ່ນບໍ່? ເຈົ້າໂອເຄແມ່ນບໍ່? ພ້ອມທີ່ຈະໄປຢູ່ກັບເຂົາແມ່ນບໍ່? ໂດຍ. ໃຜເນາະຊິເປັນຜູ້ໂຊກດີຜູ້ນັ້ນເນາະ? ໂຊກດີໂຊກຮ້າຍ ທີ່ຈະໄດ້ນ້ອງອາລິດໄປຄອບຄອງ ພີ່ນ້ອງເນາະ. ໄປເປັນແກ້ວຕາດວງໃຈ ເປັນໝາກຫົວໃຈຂອງຜູ້ຊາຍຫຼາຍໆຄົນ. ເດ້ ໂທມາແລ້ວເດ້. ຮັລໂຫຼ. ຈັນຮັບແລ້ວ ຮັລໂຫຼ. ບໍ່ ເອົາ ຈະປິດເນັດຂ້ອຍບໍ່ນີ້? ເປີດໄດ້ໄໝ? ຮັລໂຫຼ. ໂອ້ ມີໂທລະສັບມີບັນຫາເມື່ອກີ້ນີ້. ອໍ ຄັບຜົມ ຄັບຜົມ. ນີ້ ດຽວຊິໃຫ້ເບິ່ງເດີ. ຄັບຜົມ. ມືດ ມືດບໍ່? ເອົາມຸມກວ້າງໆ. ໂອເຄ ເອົາ ສະບາຍດີອ້າຍເພິ່ນແດ່. ສະບາຍດີ. ສະບາຍດີ. ສະບາຍດີຄັບຜົມ. ນີ້ແຫຼະນ້ອງອາລິດ. ດຽວຄັບ ເບິ່ງຄັບ. ລາວເຮັດຟາມກຸ້ງເດ້ ເຮັດກຸ້ງເຮັດຫຍັງ ລາວຢູ່ ເຮັດ ລາວຊິວ່າລາວເປັນ ເຫັນໂຕກຸ້ງບໍ່? ອັນໂຕກຸ້ງລອຍຢູ່ ເຫັນບໍ່ຄັບນະ? ເຫັນ. ເຫັນບໍ່? ເຫັນ. ເຫັນບໍ່? ເອົາໃຫ້ອາລິດລົມຄັ້ງແລກ. ລົມ ລົມໂລດ ຊິເປັນຫຍັງ ບໍ່ຕ້ອງອາຍ. ລົມດີໆ ເອົາຫັນໜ້າເຂົ້າ. ໃຫ້ເຫັນ ໃຫ້ລາວເຫັນໜ້ານີ້ແຫຼະ. ນັ້ນແຫຼະ. ເອີຍ ຈະບໍ່ເຄີຍແລ່ນ. ຊິແລ່ນຫຍັງເອົານີ້ ເອົາມາ ເອົາ ຊິໃຫ້ລົມ. ເອົ້າ ອາລິດນີ້ ອາລິດວ່າຢາກເຫັນໜ້າອ້າຍຫຼາຍກວ່າຢາກເຫັນໜ້າກຸ້ງ. ບໍ່ໜາວບໍ່ ທາງນັ້ນໜາວບໍ່? ໜາວຢູ່. ໜາວຢູ່. ໜາວຢູ່ອ້າຍ ໜາວ. ອາລິດເປັນຄົນອາລົມດີ ອາລົມຂັນ. ແມ່ນຢູ່ຄັບ ເບິ່ງຄລິບກໍເປັນຕາອາລົມດີຢູ່ ເປັນຕາຮ້າຍບໍ່ເກັ່ງນະ. ໂອ້ ອາລົມດີຍາມບໍ່ຮ້າຍເດ້ ແຕ່ກໍບໍ່ເຄີຍຮ້າຍດອກຄັບ. ໄດ້ຫຍັງກິນທ່ຽງລະຄັບນີ້? ກິນເຂົ້າທ່ຽງກັບຫຍັງ ລາວຖາມ. ເຂົ້າກັບຜັກ. ກິນເຂົ້າກັບຜັກເພິ່ນວ່າ. ເຂົ້າຫຼາຍບໍ່ອາລິດເອີຍ? ໄປກວດສອບເບິ່ງເຂົ້າກ່ອນພີ່ນ້ອງ. ຫຼັງຈາກລົມກັບຜູ້ບ່າວໄທໜ້ອຍໜຶ່ງ ລົມເປັນອ້າຍເປັນພີ່ນີ້ແຫຼະ ຮັກແພງກັນທຳມະດານີ້ແຫຼະເນາະ. ກໍໄດ້ໃຫ້ນ້ອງເພິ່ນລົມ. ເຂົ້າຍັງຫຼາຍບໍ່? ຍັງຫຼາຍຢູ່. ຍັງຫຼາຍຢູ່. ບໍ່ໄດ້ມາບໍ່? ມາໜ້ອຍໜຶ່ງ ມາໜ້ອຍໜຶ່ງເນາະ. ອັນນີ້ເຂົ້າ ໂອ້ ຂາວງາມເດ້ເຂົ້ານີ້ເນາະ ຈຸກພວກເລີຍ. ອັນນີ້ແມ່ນເຂົ້າໃໝ່ເດ້ນີ້ນະ ເຂົ້າໃໝ່ງາມໆຂອງນ້ອງອາລິດເດ້ນີ້ນະ. ມາເຂົ້າ ອັນນີ້ເຂົ້າໃໝ່ແຊບໆ ຫອມໆ. ອັນນີ້ສີແມ່ນບໍ່? ສີເອົາເນາະ. ມີແຕ່ສີເອົາ ເພາະວ່າມີໂຮງສີແລ້ວ ສະດວກສະບາຍແລ້ວພີ່ນ້ອງ. ແປະບີບີເອົາ ແປະບີບີເອົາເນາະ ເຈາະບີບີ ແປະບີບີ. ຂ້ອຍຢ້ານແຕ່ອັນນີ້ເຈົ້ານີ້ແຫຼະ ມັນຕຳຫົວ ບໍ່ແມ່ນອື່ນ ມັນຕຳໂພດ. ໂອເຄ ແລ້ວບັດນີ້ເນາະ. ມີແຕ່ຕອນແລງ ຄັນສົມມຸດປ້າເຈົ້າ ບໍ່ແມ່ນປ້າເນາະ ນ້ອງໃພ້ເຈົ້າໄປຄືຈັ່ງຊີ້ ຕອນແລງນີ້ແມ່ນເຈົ້າແມ່ນບໍ່ໜຶ້ງເຂົ້າ? ເຮົານີ້ແຫຼະ. ໂອ້ ຕອນແລງນີ້ແມ່ນນ້ອງເປັນຄົນໜຶ້ງເຂົ້າ. ຈັກໂມງໜຶ້ງເຂົ້າ? 3 ໂມງ. ໂອ້ 3 ໂມງໜຶ້ງເຂົ້າ. ບັດແນວຢູ່ແນວກິນເດ້ຊະບັດນີ້ ໃຜໄປຫາ? ມີກິນນະ ມີຫຍັງກໍກິນໄປ. ມີຫຍັງເພິ່ນກໍກິນໄປພີ່ນ້ອງເນາະ ແບບງ່າຍໆ ສະບາຍໆ. ແມ່ເພິ່ນກໍໄປແຕ່ເຊົ້າໆ ເພິ່ນວ່າໄປກັບນາງມິກບໍ່? ໂອ້ ໄປກົ່ນມັນພີ່ນ້ອງ ຫາກົ່ນມັນສວນເຂົາເຈົ້າ ແບບວ່າມັນເຫຼືອມັນຫຍັງເຂົາເຈົ້າກໍໄປກົ່ນ. ສວນຕົວເອງນະແມ່ນແລ້ວ ແລ້ວຮຽບຮ້ອຍແມ່ນບໍ່? ຍັງ ຍັງ ກົ່ນໃສ່ນີ້ເຂົາລາວຢາ. ໂອ້ ກົ້ນໃສ່ໜີ້ ໃສ່ໜີ້ຕອນໃດ? ຕອນງານນີ້? ບໍ່ ເຮົາເອົາເງິນເຂົາແຕ່ງດອງນັ້ນແຫຼະ ຢືມເດ້. ໂອ້ ຢືມເຂົາໄປແຕ່ງດອງອັນນ້ອງຊາຍນັ້ນ. ໄດ້ຈັກລ້ານນະ? ກົ້ນໃສ່ໜີ້ຈັກລ້ານ? 18. ກົ້ນໃສ່ໜີ້ 18 ລ້ານ ພີ່ນ້ອງເນາະ. ຖືວ່າແລ້ວແລ້ວເນາະ ວິດແລ້ວໜີ້ນັ້ນເນາະ. ບັດນີ້ກໍປະກ່ອນ ແລ້ວຈັ່ງກົ້ນໃໝ່. ແລ້ວຈັ່ງກົ້ນໃໝ່ ພີ່ນ້ອງ ມື້ນີ້ເນາະ. ນ້ອງອາລິດຄົນງາມ ມື້ນີ້ອ້າຍກໍຊິໄດ້ເດີນທາງກັບປະເລີຍເດີ ມື້ນີ້ເດີ. ຫຼັງຈາກມາແຕ່ເຊົ້າໆ ພີ່ນ້ອງເນາະ ກໍໄດ້ເຫັນກິດຈະກຳຫຼາຍສິ່ງຫຼາຍຢ່າງ ມາຕາມຕິດວິຖີຊີວິດຂອງນ້ອງເພິ່ນ ເພື່ອໃຫ້ FC ໄດ້ເຫັນໄດ້ຊົມເນາະ. 3-4 ປີຜ່ານໄປ ນ້ອງເພິ່ນກໍຍັງຄືເກົ່າ ຍັງງາມໜ້າຮັກຄືເກົ່າ ພີ່ນ້ອງເນາະ. ຂີ້ອາຍ ຂີ້ອາຍ ພີ່ນ້ອງເນາະ. ອ້າຍຊິເມືອແລ້ວບັດນີ້ໄດ໋. ໂດຍ. ເຈົ້າກໍຊິໄປໃສຕໍ່ບັດນີ້? ຮະ? ໄປວຽກບໍ່? ໄປຫຼິ້ນ. ໄປຫຼິ້ນ. ໂດຍ. ໄປຫຼິ້ນຢູ່ໃສ? ຫຼິ້ນຢູ່ກາງບ້ານ. ກາງບ້ານ ມີໝູ່ບໍ່? ມີ. ຄືບໍ່ຊວນອ້າຍແດ່ຊັ້ນນະ ໄປຫາໝູ່ຊັ້ນນະ? ຮະ? ລາວປົບ. ໃຜປົບ? ໝູ່ຂ້ອຍ. ໂອ້ຍ ເຂົາບໍ່ປົບດອກ. ມາມື້ໜ້າເດີຊັ້ນເດີ ຊວນເຂົາເດີ. ໂດຍ. ໄປຫຼິ້ນເຮືອນເຂົາກໍໄດ້ ມາຫຼິ້ນເຮືອນເຈົ້າກໍໄດ້ ມື້ໜ້າ. ແລ້ວເລີຍ. ແລ້ວເລີຍ. ເຂົາບໍ່ກ້າ ອາຍປານນັ້ນເນາະ. ຂີ້ອາຍພີ່ນ້ອງເອີຍ. ເອົາ ເຂົ້າປຸ້ນສອງຖົງເອົາໄວ້ໃຫ້ຕຳເລີຍເດີ. ບໍ່ໄດ້ຕຳແລ້ວ ເພາະວ່ານ້ອງອາລິດກິນເຂົ້າອີ່ມແລ້ວເພິ່ນວ່າເນາະ. ເພິ່ນກໍເລີຍບໍ່ໄດ້ຕຳເຂົ້າປຸ້ນສູ່ເຮົາກິນມື້ນີ້. ຜັກເພິ່ນກໍຫຼາຍໆ ມາມື້ໜ້າ ມາມື້ໜ້າ. ບໍ່ປູກຜັກສະຫຼັດ? ເຈົ້າບໍ່ມັກກິນບໍ່ຜັກສະຫຼັດ? ສະຫຼັດ. ຮະ? ເຄີຍກິນບໍ່? ບໍ່ມັກ. ບໍ່ມັກ? ພໍກິນກັບພັນເຂົ້າປຸ້ນແຊບແທ້ ຕຳເຂົ້າປຸ້ນແລ້ວລະກິນນະ ກິນກັບນະຜັກສະຫຼັດ. ມັນຂົມ. ບໍ່ຂົມ ຄັນເຮົາຫົດນ້ຳໄດ້ແລ້ວມັນບໍ່ຂົມ. ອັນນີ້ຄັນຫົດນ້ຳບໍ່ໄດ້ແລ້ວມັນຂົມເນາະ. ໂອເຄ ອ້າຍກັບກ່ອນເດີ ອາລິດເດີ. ໂດຍ. ບາຍບາຍ. ບາຍບາຍ. ຍິ້ມພໍ່ແມ່ບາຍບາຍກໍໄດ້. ຍິ້ມ ເອົາຍິ້ມ ຍິ້ມບາຍບາຍ. ຍິ້ມບາຍບາຍຊີ້ນະ. ຍິ້ມບາຍບາຍ. ຈະແມ່ນອາລິດ ອາລິດເນາະ. ເອົາ ໂອເຄ ພີ່ນ້ອງເອີຍ ເດີນທາງກັບກ່ອນໄດ້ມື້ນີ້ເນາະ ເພາະວ່າຕອນແລງເຮົາຊິອອກຊົນນະບົດ ຊິໄປຖ່າຍຄລິບວິຖີຊີວິດຢູ່ຊົນນະບົດ. ຫຼັງຈາກເຮົາເດີນທາງມາຫານ້ອງອາລິດ ແລ້ວເຮົາກໍຊິໄດ້ເດີນທາງກັບກ່ອນ ຕາມຕິດວິຖີຊີວິດຂອງນ້ອງເພິ່ນເຕັມອີ່ມແລ້ວມື້ນີ້ ຕັ້ງແຕ່ເຊົ້າຈົນຮອດຊ່ວງທ່ຽງ. ເອົາ ໂອເຄ ພີ່ນ້ອງເນາະ ຖ້າໃຜຢາກຕິດຕາມຜົນງານເນາະ ຂອງບ່າວຕຸກທາງຊ່ອງວິຖີລາວ ກໍສາມາດເຂົ້າໄປຕິດຕາມຮັບຊົມໄດ້. ບ່າວຕຸກລົງຄລິບທຸກມື້ໃນຊ່ວງດຽວນີ້ເນາະ ແຕ່ຈະເປັນຊ່ວງແລງ ປະມານ 17 ນາລິກາ 51 ນາທີ ທ່ານຜູ້ຊົມ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວຕຸກຂໍລາໄປກ່ອນ. ສະບາຍດີ.